ຕອນບ່າຍຂອງວັນທີ 22 ມິຖຸນາ 2026 ນີ້, ຢູ່ຕະຫຼາດເທດສະບານເມືອງບໍລິຄັນ, ເຈົ້າໜ້າທີ່ກວດກາການຄ້າເມືອງບໍລິຄັນ ໂດຍການນຳພາຂອງທ່ານ ອະພິຊາດ ແກ້ວວົງວິຈິດ, ຫົວໜ້າໜ່ວຍງານການຄ້າພາຍໃນ ພ້ອມດ້ວຍທີມງານ ລົງຊຸກຍູ້ຕິດຕາມກວດກາການຕິດສະຫຼາກລາຄາສິນຄ້າອຸປະໂພກບໍລິໂພກເປັນເງິນກີບ ຢູ່ຕາມທ້ອງຕະຫຼາດ ແລະ ຫ້າງຮ້ານຕ່າງໆ ພາຍໃນຕະຫຼາດເທດສະບານເມືອງບໍລິຄັນ. ຈຸດປະສົງໃນການລົງຊຸກຍູ້ຕິດຕາມໃນຄັ້ງນີ້ ກໍເພື່ອໃຫ້ຜູ້ຊົມໃຊ້ໄດ້ຮັບສິນຄ້າທີ່ມີຄຸນນະພາບ, ມີຄວາມປອດໄພ ແລະ ລາຄາທີ່ໄດ້ກຳນົດໄວ້. ໃນນັ້ນປະເພດສິນຄ້າທີ່ເຈົ້າໜ້າທີ່ໄດ້ລົງແນະນຳຕິດສະຫຼາກໃນຄັ້ງນີ້ປະກອບມີ ປະເພດໝາກໄມ້, ພືດຜັກ, ປານິນ, ປາດຸກ, ເປັດ, ໄກ່, ຊີ້ນໝູ, ຄວາຍ, ງົວ, ເຄື່ອງສຳອາງ, ເສື້ອຜ້າ ແລະ ອື່ນໆ. ຈາກນັ້ນທາງເຈົ້າໜ້າທີ່ຍັງໄດ້ສ້າງບົດບັນທຶກກັບເຈົ້າຂອງຮ້ານ ເພື່ອຕິດຕາມຄຸ້ມຄອງການຕິດສະຫຼາກເປັນພາສາລາວ. ພາຍຫຼັງລົງຊຸກຍູ້ຕິດຕາມກວດກາຢູ່ຕະຫຼາດສຳເລັດແລ້ວ, ຍັງຈະໄດ້ສືບຕໍ່ລົງຊຸກຍູ້ຕິດຕາມກວດກາຢູ່ບັນດາຫ້າງຮ້ານຕ່າງໆ ຕາມແຄມທາງຕື່ມອີກ.